ມື້ນີ້ຊິມາແນະນຳເນາະ ການໂຫຼດແອັບຂອງກູໂກແຫຼະ ເພື່ອວ່າໃຫ້ລູກຄ້າລອງໃຊ້ເນາະ ແລ້ວໃຊ້ໂດເມນພວກເຮົາທົດລອງໃຊ້ກໍໄດ້ ເພື່ອໃຫ້ລິງກັບການໃຊ້ໂທລະສັບ ຫຼືວ່າແທັບເລັດ ຫຼືວ່າຄອມກໍໄດ້. ອັນນີ້ແມ່ນຂັ້ນຕອນຄ່າວໆເນາະ ເພື່ອວ່າໃຫ້ໄປລະມັນເວົ້າເລື່ອງລູກຄ້າຄາໂຕໃດແດ່ ຫຼືວ່າອັນໃດທີ່ບໍ່ເຂົ້າໃຈ ເຮົາໄປລົງເລິກໂຕນັ້ນເລີຍ ມັນຈະໃຫ້ການທຳງານມັນລາບລື່ນດີເນາະ. ມີແຕ່ຂັ້ນຕອນການເຂົ້ານີ້ແຫຼະ ເຮົາກົດທຳອິດ ເຮົາຈະເຮັດຫຍັງໄດ້ແດ່ ເຮົາກໍຕ້ອງມາ Play Store ເນາະ ເຂົ້າ Play Store ນີ້ກ່ອນເນາະ ເພື່ອໂຫຼດແອັບເນາະ ໂຫຼດແອັບເຂົ້າມາ ເຮົາຈະຂຽນຄຳວ່າໂຕກຸກກຸກເນາະ ໂຕນີ້ກຸກກຸກເຊວເນາະ ກຸກກຸກເຊວນີ້ ມັນຈະມີສອງອັນ ກຸກກຸກເຊວກັບແມເນເຈີ ແຕ່ຫຼັກໆເຮົາຈະເອົາກຸກກຸກເຊວນີ້ກ່ອນ ເພາະວ່າຫຍັງ ເພື່ອໃຫ້ແຄຊເຊຍເນາະ ແຄຊເຊຍ ຫຼືວ່າເຮັດພະນັກງານໂຫຼດຫັ້ນ ເຮົາໂຫຼດຕິດຕັ້ງປົກກະຕິນີ້ແຫຼະເນາະ ດາວໂຫຼດໄປເລີຍ. ອັນນີ້ກໍລະນີວ່າເຮົາຕິດຕັ້ງໄປແລ້ວເນາະ ເຮົາຕິດຕັ້ງແລ້ວມັນປົກກະຕິ install ຄ້າຍໆຄືດາວໂຫຼດແອັບນີ້ແຫຼະເນາະ ແລ້ວເຮົາກໍເຂົ້າມາລະບົບນີ້ແຫຼະ ເຂົ້າມາລະບົບຫຼັງໜ້າບ້ານເນາະ ຄືສົມມຸດເຮົາຊິລອງເຂົ້າເບິ່ງເນາະ ໂຕນີ້ມັນເປັນລາວເຣສຕໍຣອງ ເອົາໂຕນີ້ເລີຍກໍໄດ້ເນາະ ໂຕນີ້ເປັນໂຕແລກ ໂຕແທັບນີ້ ຫຼັງຈາກແອດມິນ ເຮົາໃສ່ແອດມິນແລ້ວກໍ 1 ຮອດ 8 ເລີຍ 2 3 4 5 6 7 8 ແລ້ວກໍ A ເນາະ. ໂຕນີ້ສາມາດເຂົ້າໄດ້ເລີຍ ໂຕນີ້ເປັນແອດມິນ ແຕ່ວ່າການໃຊ້ແຮງງານຫັ້ນມັນຊິຫຼາຍ ຫຼາກຫຼາຍຊື່ເນາະ ແຄຊເຊຍຈະບໍ່ຫຼາຍປານໃດ ແຕ່ວ່າຢາກໃຫ້ລິງຊື່ ແຄຊເຊຍກໍມີແຕ່ຮັບອໍເດີ ແລ້ວກໍເຊັກບິນເນາະ ພະນັກງານຕ້ອນຮັບກໍມີແຕ່ຮັບທຳມະດາ ແຕ່ວ່າຢາກໃຫ້ເຫັນໜ້າຕາພາບພົດວ່າມັນສ່ຳໃດເນາະ. ເຮົາຈະເຂົ້າໂຕນີ້ ເອົາໂຕບຸບເຟເລີຍເນາະ ຄັນບຸບເຟນີ້ກໍມີແຕ່ບັນທຶກໄປເລີຍ ແມ່ນກົດຕົກລົງໄປເລີຍ ມັນກໍປິ່ນເຂົ້າມາໜ້າຕ່າງໂຕນີ້ ຜັງມັນກໍຊິປະມານນີ້ເນາະ ຜັງມັນ ຈໍໂຕນີ້ມັນຈະນ້ອຍ ມັນຈະມີຊັ້ນໜຶ່ງ ຊັ້ນສອງ ຊັ້ນສາມ ເປັນໂຊນໄປ ມັນບໍ່ຄືໂຕແທັບເລັດເນາະ ກັບໜ້າຈໍຄອມມັນຈະເປັນໂຊນໃຫ້ເລີຍ ເຂົາເອີ້ນວ່າເປັນຄາຕາລັອກເລີຍ ແຕ່ວ່າໂຕນີ້ມັນຈະເປັນລວມ ແຕ່ວ່າຊັ້ນໜຶ່ງ ຊັ້ນສອງ ມີຈັກອັນຈັກອັນຢູ່ນີ້ເນາະ ແລ້ວກໍເສີບນີ້ມີຫຍັງແດ່ ລາຍການຢູ່ນີ້ ອັນນີ້ມັນຈະຫຼາຍ ຟັງຊັນມັນຈະຫຼາຍຊື່ ແຕ່ກໍຈະບໍ່ໄດ້ມີຫຍັງຫຼາຍເນາະ. ຫຼັງຈາກພະນັກງານເຂົ້າມາ ພະນັກງານ ສົມມຸດລູກຄ້າມາໂຕະໃດ ໂຕະສີ່ ສັ່ງອາຫານປຶບ ຈັກຢ່າງກໍກົດເຂົ້ານີ້ເລີຍເນາະ ສອງຢ່າງ ຫຼືວ່ານີ້ ກົດເຂົ້າສາມ ກົດຫ້າກໍໄດ້ເນາະ ກົດຫ້າຢ່າງ ມັນກໍເປັນເງິນໃຫ້ເລີຍ ແລ້ວກໍສາມາດເລື່ອນລົງມາລຸ່ມໆນີ້ເນາະ ຄອມເມັນໃຫ້ວ່າແມ່ນຫຍັງ ລູກຄ້າ VIP ບໍ່ເນາະ VIP ໃສ່ກໍໄດ້ ອັນນີ້ເປັນຕົວຢ່າງເນາະ ຕົກລົງໄປມັນກໍຈະຂຶ້ນໝາຍເຫດ ຄືເພິ່ນເຮັດມາກ່ອນໜ້ານີ້ແຫຼະ ຫຼາຍໆຢ່າງ ກົດເຂົ້າໄປນີ້ເລີຍເນາະ ທຸກຢ່າງ ແລ້ວກໍເລືອກອາຫານ ເລືອກລາຍການອາຫານ ມັນຈະຢູ່ບ່ອນຂາຍດີນີ້ ຂາຍດີ ລະບົບມັນຈະຈັດໃຫ້ໂອໂຕ້ເລີຍ ໂອໂຕ້ ຄວາມໝາຍວ່າມີການຂາຍໂຕໃດດີໆສຸດ ລະບົບມັນຈະເອົາໂຕນັ້ນຂຶ້ນໜ້າໃຫ້ເລີຍເນາະ ມີຂາຍນີ້ ເມນູອາຫານ ເມນູເຄື່ອງດື່ມເນາະ ກົດເຂົ້າເມນູເຄື່ອງດື່ມ ມັນຈະມີຫຍັງຫຼາກຫຼາຍມາເລີຍ ກາເຟບໍ່ ແລ້ວກໍແລ້ວແຕ່ເນາະ ກົດເຂົ້າລະຢ່າງນີ້ເນາະ ແລ້ວກໍຕົກລົງໄປ. ຫຼັງຈາກນັ້ນເຮົາຊິເຊັກລາຍການຄືນກັບແບບນີ້ນຳລູກຄ້າ ແລ້ວເວລາລູກຄ້າຊິສັ່ງເພີ່ມກໍບວກເພີ່ມອີກໄດ້ເລີຍເນາະ ອັນນີ້ ແລ້ວກໍຕົກລົງໄປຄືເກົ່າ ອັນນີ້ແລ້ວແຕ່ ເຮົາຈະແບັກຄືນໄປ. ຫຼັງຈາກນັ້ນ ຫຼັງຈາກລູກຄ້າເຊັກອໍເດີໄປແລ້ວ ເຮົາກໍສາມາດກົດສົ່ງຄົວເນາະ ສົ່ງຄົວນີ້ກໍຄວາມໝາຍວ່າມັນຈະແຕກໄປຫາບານ້ຳ ແຄຊເຊຍ ຫຼືວ່າຄົວ ຂຶ້ນນຳການເຊັກຄ່າທຳອິດກ່ອນ ສຳຄັນແມ່ນໂຕນີ້ເນາະ ແຕ່ວ່າຢາກໃຫ້ແຄຊເຊຍຮູ້ວິທີການຊື່ໆ ແລ້ວກໍມີແຕ່ວ່າກົດສົ່ງຄົວໄປ ມັນກໍຫາຍໄປ. ຫຼັງຈາກນັ້ນກໍກັບຄືນມາເບິ່ງວ່າໂຕະໂຕນີ້ຈະບໍ່ວ່າງເນາະ ສີເທົານີ້. ກໍລະນີຕໍ່ມາລະແມ່ນລູກຄ້າມາໂຕະໃດກໍແລ້ວແຕ່ ຫຼືວ່າໂຕະນີ້ທີ່ວ່າພວກເຮົາໄດ້ພຣີເຊັນ ຫຼືວ່າຖ້າກໍລະນີວ່າພະນັກງານໄປແລ້ວ ເຮົາກໍສາມາດໂນດໄດ້ເລີຍວ່າ ໂຕນີ້ໄດ້ຮັບບໍ່. ຫຼັງຈາກວ່າອັນນີ້ໃຫ້ໄດ້ຮັບແລ້ວກໍຕິກໃສ່ນີ້ ໄດ້ຮັບ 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 ໄດ້ຮັບເນາະ. ອັນນີ້ແມ່ນຂັ້ນຕອນ ແຕ່ວ່າຫຼັກໆ ກໍຫຼາຍໆເທື່ອວ່າເຫັນຢູ່ວ່າສຸດທ້າຍເພິ່ນກໍບໍ່ໄດ້ເຮັດດອກ ເພິ່ນບໍ່ມີເວລາຫຼາຍມາ ແຕ່ວ່າພວກເຮົາຊິວ່ານີ້ຄອນເຟີມທີ່ວ່າເຮົາເອົາອາຫານໄປໃຫ້ລູກຄ້າ ແລ້ວລູກຄ້າໄດ້ຮັບແທ້ ແລ້ວຜູ້ທີ່ໄປເສີບມັນສາມາດຄອນເຟີມວ່າໄດ້ຮັບ ໄດ້ຮັບ ໄດ້ຮັບເນາະ ສົ່ງຄືນ ສົ່ງນີ້ເນາະ ສົ່ງໄປ ສົ່ງໄປນີ້ເນາະ ແລ້ວກໍມີແຕ່ວ່ານັ້ນ ແລ້ວກໍແບັກຄືນໄປກໍໄດ້ ແບັກເຂົ້າມານີ້ເນາະ. ເບິ່ງລາຍການອາຫານມີຫຍັງແດ່ກໍເບິ່ງຄືນໄດ້ເລີຍເນາະ ໂຕນີ້ລາຍການອາຫານແຕ່ຢ່າງ ຢ່າງມີຫຍັງແດ່ ແບັກຄືນ ຫຼືວ່າລູກຄ້າຕ້ອງການສັ່ງກໍກົດເພີ່ມອີກ ກົດໃສ່ບ່ອນສີຟ້າໆນີ້ ບ່ອນສີຟ້າໂຕນີ້ເນາະ ກົດເຂົ້າໄປນີ້ປຶບ ມັນກໍຈະເດ້ງມາ ແລ້ວກໍເບິ່ງບວກເພີ່ມໂຕນີ້ເນາະ ເພີ່ມນີ້ນີ້ ລາຍການນີ້ກໍຂ້າງບົນແນ່ໃຈກໍນີ້ ຖ້າວ່າຈື່ລະຫັດກໍຕີລະຫັດໃສ່ເລີຍເນາະ ອັນນີ້ຖ້າມັນຫຼັກໆດົນໆໄປມັນກໍຊິຈື່ແລ້ວເນາະ. ອັນນີ້ແມ່ນຫຍັງແດ່ຂາຍດີ ເອົາຫຍັງແດ່ ເອົາປະເພດອື່ນໆເນາະ ອື່ນອາດຈະເປັນກັບຟອກກັບໄຟບໍ່ ທີ່ເຮົາບໍ່ມີເນາະ ເມນູໂຕນີ້ມັນສ້າງຂຶ້ນມາໄດ້ອື່ນໆໄດ້ເນາະ. ແລ້ວຊິວ່າເມນູຂາຍດີ ເມນູພິເສດ ມັນຄືເຮົາຈະມີເມນູສະເປຊຽວ ກໍຈະມີໂຕໃດກໍແລ້ວແຕ່ ໄຮນີເກັນບໍ່ ສອງແກ້ວ ກົດຕົງໄວ້ ສົ່ງໄວ້. ຄົວໂຕນີ້ມັນກໍມີແຕ່ໂຕທີ່ເຮົາສັ່ງຫັ້ນ ຍອດການສັ່ງມັນຈະຂຶ້ນໄປຫາເຄົາເຕີແຄຊເຊຍຄືເກົ່າເນາະ ໂຕບິນທີ່ເຮົາເຊັດໄປມັນກໍຈະບໍ່ໄປຫາ ນີ້ບໍ່ໄປປຶບ ແລ້ວກໍນີ້ແມ່ນລູກຄ້າເຊັດບິນຍ້າຍໂຕະ ມັນກໍຈະຢູ່ສາມຂີດນີ້ຄືເກົ່າເນາະ ຍ້າຍໂຕະນີ້ ໂອນໂຕະ. ອັນນີ້ແມ່ນໂດເມນທີ່ວ່າແອດມິນສາມາດເຮັດໄດ້ເບິດເລີຍເນາະ ແຕ່ວ່າຢາກໃຫ້ແຄຊເຊຍເບິ່ງ ແລະເຄົາເຕີເບິ່ງໃຫ້ລາຍລະອຽດຕື່ມ. ຍ້າຍໂຕະມາເທົ່າໃດ ໂຕະເບີນີ້ ແລ້ວກໍຕົກລົງໄປ ມັນກໍຈະໃຫ້ມານີ້ ຫຼືວ່າແຍກອໍເດີມານີ້ ແຍກອໍເດີມານີ້ກໍໄດ້ເນາະ ແຍກອໍເດີ ແຍກໂຕະ ມັນກໍມານີ້ ຕິກເຂົ້ານີ້ປຶບ ມັນກໍຈະເປັນສອງໂຕະມານີ້ເນາະ ແຍກ ເປັນສອງບິນ ໂຕນີ້ມາເນາະ ແຍກໂຕະເນາະ ແຍກໂຕະເຂົ້າມານີ້ ຕິກເຂົ້ານີ້ປຶບ ຈະເປັນລາຍລະອຽດ ມັນຈະມີປະມານນີ້ ກໍຈະບໍ່ໄດ້ມີຫຍັງ ແຕ່ວ່າຢາກໃຫ້ເບິ່ງຄ່າວໆຊື່ໆເນາະ ວ່າໜ້າຕາຂອງເຮົາເປັນແນວໃດໃນທາງໂທລະສັບເນາະ. ເຊັກບິນກໍຄືເກົ່າ ກໍມີແຕ່ເຊັກບິນ ອັນນີ້ເປີດກະ ເພາະເຮົາລືມເປີດໃນເຊັກບິນ ມັນຂຶ້ນນຳເຮົາການເຊັດຄ່າເນາະ ວ່າຈະໃຫ້ເຂົາເຈົ້າສາມາດເອົາບິນນີ້ໄປໃຫ້ລູກຄ້າເລີຍຫຼືບໍ່ເນາະ ແຕ່ວ່າເກັບເງິນບໍ່ໄດ້ ມີແຕ່ວ່າໃຫ້ລູກຄ້າເບິ່ງໄດ້ ກໍລະນີວ່າປຣິນເຕີເຮົາຕາຍບໍ່ ເຮົາກໍເອົານີ້ໄປໃຫ້ລູກຄ້າເບິ່ງໄດ້. ແຕ່ສຸດທ້າຍກໍແມ່ນແຄດເຊຍເຊັກບິນເນາະ ຈະເຮັດຈັດໂປຣໂມຊັນຊົ່ວຄາວ ຫຼືບໍ່ບັດເງິນສົດເງິນໂອນກໍແລ້ວແຕ່ ອັນນີ້ແມ່ນຂັ້ນຕອນຕົວນັ້ນ. ແລ້ວກໍເບິ່ງຄືລາຍລະອຽດມັນມີຫຍັງແດ່ຢູ່ນີ້ ສາມາດກົດເຂົ້າໄປເລີຍ ລອງໄດ້ທຸກຢ່າງເລີຍ. ນີ້ແມ່ນຂັ້ນຕອນຂອງເຮົາເນາະ ອັນສົມມຸດວ່າປິດກອກປິດກະ ສົມມຸດອັນນີ້ຊິປິດກະ ມັນກໍຈະມີລາຍການປິດກະ ແຕ່ວ່າຕົວນີ້ສຳຄັນແມ່ນໂທລະສັບ ຜູ້ໃດທີ່ເປີດເນາະ ສາມສີ່ຄົນກໍຢ່າ ຕ້ອງປິດກະ ບໍ່ຊັ້ນລະຍອດເງິນມັນຈະຄ້າງຢູ່ຫັ້ນ ແຕ່ຕົວຈິງເງິນຫັ້ນເບິດໄປແລ້ວເນາະ ເງິນຢູ່ໃນລະບົບມັນບໍ່ມີແລ້ວ ແຕ່ຫຼັງບ້ານມັນຈະມາ ສົມມຸດວ່າມື້ວານນີ້ຂາຍໄປແລ້ວ ມື້ນີ້ບັງເອີນວ່າມື້ວານນີ້ບໍ່ໄດ້ປິດກະ ເງິນຫັ້ນເຂົ້າແລ້ວ ແຕ່ພະນັກງານເຮົາລືມມອດໂທລະສັບເນາະ ຫຼືວ່າປິດກະໄປນະ ມັນຈະເຮັດໃຫ້ມີເງິນຄົງຄ້າງ ລະອັນນັ້ນແຫຼະ ບັນຊີຖາມຫາວ່າເງິນຄືເຂົ້າແລ້ວ ແຕ່ວ່າເງິນຕົວຈິງບໍ່ມີເນາະ. ຕົວນີ້ແມ່ນພວກເຮົາຈະພະຍາຍາມເນັ້ນລູກຄ້າຕະຫຼອດ ຈ່າຍເວຊະວັນແລ້ວກໍແລ້ວແຕ່ເນາະ ສືບຕໍ່ຕົກລົງໄປອັນນີ້ເນາະ. ເກັບເງິນ ຖືວ່າຫາຍໄປລະໂຕນີ້ເນາະ ກໍບໍ່ມີຫຍັງສຳຄັນ ແມ່ນຕ້ອງອອກກະແບບນີ້ ອອກຈາກລະບົບໂລດ ອອກຈາກລະປິດກະ ເພາະວ່າລາວບໍ່ໄດ້ຮັບເງິນເດ້ພະນັກງານເຮົາ. ອັນນີ້ແມ່ນຂັ້ນຕອນ ແຕ່ວ່າພະນັກງານແທ້ກໍຄິດບໍ່ໄດ້ປານນີ້ ຊິປະມານນີ້ ໃຫ້ເບິ່ງຄ່າວໆເນາະເຈົ້າ. ໂຕນີ້ປະມານທີ່ວ່າຕ້ອງໄດ້ ຈຳເປັນຕ້ອງໄດ້ຮຽນຮູ້ເນາະ. ແລ້ວກໍຈະມີໂຕເມເນເຈີ ເມເນເຈີອັນນີ້ພວກເຮົາຈະແນະນຳເອົາວ່າແຄດເຊຍຈະບໍ່ໜ້າຈະໄດ້ເຮັດດອກ ຕ້ອງແມ່ນເມເນເຈີ ຕ້ອງແມ່ນຜູ້ຈັດການ ຫຼືວ່າເຈົ້າຂອງກິດຈະການຮ້ານເນາະ ເປັນຜູ້ເຮັດນີ້. ເມເນເຈີມັນຈະເປັນໂຕນີ້ ເມເນເຈີສີຟ້າໆນີ້ ກະໂຫຼດເອົາກູໂກເມເນເຈີກັນເນາະ ເຂົ້າມາໂຕນີ້ກັນ ມັນຈະມີຫຼາຍໆຢ່າງ ອັນນີ້ແມ່ນພວກເຮົາຈະແນະນຳຕ່າງຫາກເນາະ. ມີແຕ່ປະມານນັ້ນກ່ອນເຈົ້າ. ໂອເຄ ຂອບໃຈຫຼາຍໆ.